ກ້ອງມົວ. ສະບາຍດີທຸກຄົນ ສະບາຍດີຕອນແລງວັນທີ 27 ເດືອນ 6 2025 ທຸກຄົນເນາະ. ຝົນທາງນັ້ນພຸ້ນ ເຮົາວ່າຊິໄປທາງນັ້ນພຸ້ນມື້ນີ້ ໄປທາງເຂດເມືອງຈັນທະບູລີ ເຂົ້າໄປທາງເຂດໃຈກາງເມືອງພຸ້ນນະ ແຕ່ວ່າຝົນມັນຕົກທຸກຄົນ ຟ້າຢ້ານຝົນ ເຮົາມາເລາະຢູ່ເຂດຊັງຈຽງນີ້ຊະ. ມາເລາະເບິ່ງເຂດໂຮງແຮມ ເຂົາເຈົ້າກຳລັງກໍ່ສ້າງຢູ່ເຂດນີ້. ໂອ້ ກໍຫຼາຍ ຕຶກອາຄານທີ່ສ້າງໃໝ່ຢູ່ໃນຂອບເຂດນີ້ກຳລັງເລັ່ງເລີຍເນາະ ຫຼາຍຢູ່ ຫຼາຍຕຶກຫຼາຍອາຄານທີ່ເຂົາເຈົ້າກຳລັງເຮັດຢູ່ຈຸດນີ້ເນາະ. ຢູ່ທາງເບື້ອງນັ້ນພຸ້ນກໍມີຄືກັນ ແຕ່ໂຕນີ້ເຂົາເຈົ້າໃຫ້ເຊົ່ານີ້ ເຂົາເຈົ້າຕິດປ້າຍຢູ່ບ່ອນນີ້ບໍ ນີ້ຢູ່ບ່ອນນີ້ເນາະ ໃຫ້ເຊົ່າດິນໂຕນີ້ຕິ. ມັນມີຄອງນ້ຳ ໄດ້ປະມານນີ້ລະ ສອງຊັ້ນລະດຽວນີ້. ດຽວເລາະເຂົ້າໄປໃນຊັງຈຽງ ບໍ່ໄດ້ໄປໄກດອກ ເລາະຢູ່ເຂດນີ້ມື້ນີ້ ຝົນມັນຄືຊິຕົກນີ້ນະ ຄືບໍ່ຮູ້ວ່າມັນຊິຕົກລົງຕອນໃດເລີຍ ຈັບໆໆໆຢູ່ນີ້ ຟ້າມືດຢູ່ແບບນີ້. ທາງນັ້ນພຸ້ນໄດ້ມືດເລີຍທາງນັ້ນ. ໄປເລາະ ປັ່ນເລາະຜ່ານໄປເຂດຊັງຈຽງນີ້ ເລາະຫຼິ້ນເລາະຜ່ານ ເກັບບັນຍາກາດໄປ. ອໍ ກຳລັງເຮັດຢູ່ນີ້ ນີ້ກຳລັງເຮັດນີ້ກໍໄດ້ ແຕ່ວ່າໜ້າຈະບໍ່ສູງປານໃດເນາະ ສ່ຳນີ້ເນາະ. ລົດມາ. ໂອ້ ຕອນນັ້ນຂຶ້ນຫຼາຍແລ້ວ ຮອດພຸ້ນລະ ຫຼາຍ ຄົນຈີນເດ້ ຄົນພະນັກງານກໍ່ສ້າງເຂົາເຈົ້າ ຄົນງານເຂົາເຈົ້າ ຄົນຈີນເລີຍ. ແຕ່ໂຕນີ້ໜ້າຈະບໍ່ສູງຫຼາຍປານໃດ ບໍ່ມີເຄຣນຍົກ. ອັບເດດໄປເລາະໄປໃນຊັງຈຽງນີ້ ບໍ່ໄດ້ມາເລາະຕອນແລງແບບນີ້ດົນແລ້ວເນາະ ຕອນຫົວຄ່ຳເລີຍ ຕອນຫົວແລງແບບນີ້. ເຮົາຢູ່ຂອບເຂດນີ້ແຫຼະທຸກຄົນເດີ ເລາະໆລອມໆ ອັບເດດຢູ່ຂອບເຂດນີ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປເລື້ອຍໆ. ຕົວນີ້ແລ້ວຫຼາຍແລ້ວ ຕົວສູງເນາະ ຫຼາຍຊັ້ນຢູ່. ຕົວນີ້ກໍແລ້ວຫຼາຍແລ້ວ ແມ່ນແຕ່ໂຮງແຮມ ແມ່ນແຕ່ອາພາດເມັນນີ້ແຫຼະ ຂຶ້ນຫຼາຍຂຶ້ນໝູ່. ເຂົ້າໄປໃນຊັງຈຽງໜ້ອຍດຽວ ໄດ້ປະມານນີ້ລະ. ໄວ ຄົນຈີນເຂົາເຈົ້າເຮັດມື້ລະປຶບປັບແປັບດຽວໜຶ່ງ ໂອ້ ສູງເຕິງເວິ້ງລະ. ຈັກໜ້ອຍຄອງນ້ຳເຂົາເຈົ້າຄືຈະປູເຮັດເປັນທາງແຫຼະ ລອງເບິ່ງເນາະ. ແບບປູປົກຕົວນີ້ເລີຍນະ ແລ້ວກໍເປັນທາງເລີຍ ເປັນທາງໃຫຍ່ເລີຍ. ໂອ້ ຕົວໜູຢູ່ນັ້ນນະ ເຈັດໆໆໆ ຢູ່ຕົວນີ້ເຂົາເຈົ້າກໍເຮັດຄືກັນ ສີ່ຫ້າຊັ້ນພຸ້ນນະ ຢູ່ນີ້ ເປັນໂຄງເຫຼັກແບບນີ້ ແລ້ວກໍກໍ່ດິນໃສ່. ຕົວນີ້ກໍໄວຢູ່ ຕົວນີ້ ຫາກະເຮັດໜຶ່ງນະ ໄດ້ໄປຈົນສູງລະ ເຮັດເສົາເຫຼັກໃສ່ ແລ້ວກໍຈຶ່ງກໍ່ຕາມຫຼັງ ງ່າຍໄປອີກແບບເນາະ. ໂຄງການຄົນຈີນນີ້ເຂົາເຈົ້າເຮັດ ເຂົາເຈົ້າມີວິທີຂອງເຂົາເຈົ້າ. ຕົວນີ້ກໍໃຫ້ເຊົ່າເດ້ນີ້ ເຂົາເຈົ້າຕິດປ້າຍ ອີກບໍ່ດົນກໍມີຄົນມາເຊົ່າມາຈອງມາເຮັດກິດຈະກອກກິດຈະການຕ່າງໆໄປແຫຼະ. ເລາະຊັງຈຽງຍາມຫົວແລງ. ຄົນບໍ່ຫຼາຍປານໃດລະເນາະ ຝົນຕົກເດ້ ເຂົາເຈົ້າບໍ່ມາຍ່າງເລາະຫຼາຍ ກໍມີຢູ່. ລົດຄັນນັ້ນຈອດຕັນ. ທາງແຄບ ລົດຫຼາຍ. ໂອ້ ນີ້ຍາວໄປພຸ້ນ ແລ້ວຫຼາຍລະ. ຜູ້ສາວຄົນນີ້ ຍາວເຂົ້າໄປໃນພຸ້ນເນາະ. ໂອ້ ແລ້ວຫຼາຍ ທາສີແລ້ວທາງໃນກໍໄດ້. ບັນຍາກາດລ່າສຸດຢູ່ໃນເຂດຊັນຈຽງ. ໂອ້ ລົດຫຼາຍເນາະ ຄາດຽວຢູ່ແຖວນີ້. ຂີ່ເລາະເຂົ້າໄປໃນພຸ້ນລະ. ຮ້ານອາຫານເຕັມ. ຜູ້ໃດຢາກກິນອາຫານຈີນ ເຂົ້າມາເຂດນີ້ຄືເຮົາເວົ້າເລື້ອຍໆ. ຈະມີຫຼາຍທ້ອງຖິ່ນເຂົາເຈົ້າມາເປີດຢູ່ນີ້. ອາຫານຈີນຢູ່ ແຕ່ວ່າມັນມາແຕ່ຫຼາຍທ້ອງຖິ່ນ ຫຼາຍຈຸດຫຼາຍບ່ອນນະ. ຄົນງານເຂົາເຈົ້າກຳລັງເຮັດ. ຫົວໜ້າຄຸມງານເຂົາເຈົ້າຄົນຈີນເລີຍເດ້. ບັນຍາກາດທຸກຄົນ ໄປທາງໃດກ່ອນ? ຈັກໜ້ອຍເລາະໄປເບື້ອງນັ້ນພຸ້ນແຫຼະ. ແຕ່ວ່າເຮົາຈະມາທາງນີ້ກ່ອນ ມາເລາະອັບເດດໃຫ້ທຸກຄົນໄດ້ເບິ່ງແຕ່ລະຈຸດແຕ່ລະແຈໄປ. ຍາວ ຍາວສູດແປງ. ໂອ້ ມີບ່ອນຈອດລົດໃຕ້ດິນເນາະ ມີບ່ອນຈອດລົດຊັ້ນໃຕ້ດິນ. ໂອ້ ຫຼາຍຊັ້ນເລີຍທຸກຄົນ ນີ້ເລີຍ ສອງ ສີ່ ຫົກ ແປດຊັ້ນ. ອັນນີ້ເຂົາເຈົ້າເຮັດໃຫ້ຄົນເຊົ່າເດ້ ທາງລຸ່ມນີ້ ເປັນລັອກ ເປັນລັອກ ເປັນລັອກ. ທາງເທິງລະເປັນໂຮງແຮມ. ໂອ້ ເຊົ່າອ້ອມນີ້ຫຼາຍເດ້ເນາະ. ເຊົ່າຂາຍເຄື່ອງຂາຍຂອງຢູ່ດ້ານລຸ່ມ ທາງເທິງລະເປັນໂຮງແຮມ. ນີ້ ອັນນີ້ ຄົນຈີນເຂົາເຈົ້າເຮັດແບບນີ້ ຫຼາຍໆບ່ອນ. ນີ້ປະມານນີ້ນະທຸກຄົນ. ອໍ ນີ້ທາງນີ້ເດີ ປະມານນີ້. ກວ້າງໃຫຍ່ອີ່ຫຼີ. ຖ້າເຂົາເຈົ້າແລ້ວ ແລ້ວຈຶ່ງມາເບິ່ງອີກຄັ້ງ. ໂຊນນີ້ໂຊນເສື້ອຜ້າ ໂຊນນີ້. ຄົນຫຼາຍ ຂາຍເຄື່ອງຂາຍຂອງ ແຕ່ລະຮ້ານ ຮ້ານເດີນຮ້ານ ຮ້ານໃຜຮ້ານມັນເນາະ. ຂາຍເຄື່ອງຄືດຽວຢູ່ ແຕ່ລະຄົນລະຮ້ານ. ຕະຫຼາດເສື້ອຜ້າຊັງຈຽງອັນນີ້ ຖ້າຜູ້ໃດຢາກມາຊື້ເຄື່ອງຊື້ຂອງ ມາໂຊນນີ້ແຫຼະ ເຕັມ. ຂາຍສົ່ງຂາຍຍ່ອຍ. ພະນັກງານຂາຍເຮົາ ເຂົາເຈົ້ານີ້ ຄົນລາວເຮົານີ້. ອັນນີ້ຍັງຍາວລົງໄປພຸ້ນແຫຼະ. ເຮົາໄປທາງໜ້າລະລ້ຽວເນາະ ໄປທາງໜ້າລ້ຽວກັບໄປທາງຫຼັງພຸ້ນ. ຕອນແລງແລ້ວນີ້ ຖ້າຄືຄືນນີ້ປະມານຈັກໂມງເນາະ? ມາປະມານ 10 ໂມງຫາປະມານ 3 ໂມງນີ້ແຫຼະ. ຄົນໜ້າຈະຫຼາຍລະຫວ່າງນີ້. ດຽວກັບໄປທາງນັ້ນບັດນີ້. ຂີ້ຝຸ່ນບໍ່ຫຼາຍທຸກຄົນ ຝົນຫາກະເຊົາຕົກ ປອດໂປ່ງດີຢູ່ອາກາດ. ໂອ້ ເຂົາເຈົ້າເອົາເຫຼັກອັນນັ້ນມາໃສ່ໃໝ່ ບໍ່ໃຫ້ລົດແລ່ນໄວຫຼາຍ. ບາງຄັນນີ້ແລ່ນໄປເລັວໆໆ. ຄົນຈີນແຮ່ງເຂົາເຈົ້າມັກຂັບໄວ. ເລາະໄປເລື້ອຍໆ. ໂຊນເສື້ອຜ້າເນາະ ທີ່ເຮົາເລາະຜ່ານມາ ໂຊນແບບເປັນຮ້ານອາຫານຈະຢູ່ເຂດທາງໜ້າເຮົາພຸ້ນ. ເຂ ຂດນີ້ກໍເປັນຮ້ານອາຫານ ເປັນບໍລິສັດເຂົາເຈົ້າມາເຊົ່າເປັນຮ້ານເປັນລັອກເປັນລັອກຢູ່ນະມື້ນີ້. ເຂົ້າໄປໃນນີ້ກໍ ໂອ້ ແລ້ວຫຼາຍແລ້ວເດ້ ແລ້ວເລີຍໂຮງແຮມຕົວນັ້ນ ໃກ້ຊິແລ້ວລະ. ເນາະ ສະເອີ ອັນນີ້ເປັນບັນຍາກາດສົດໆເລີຍທຸກຄົນເດ້ ເລາະເກັບຖ່າຍທຳອັບເດດໃຫ້ບັນດາທ່ານໄດ້ເຫັນໄດ້ຊົມ. ມັນຍັງຍາວໄປທາງນັ້ນພຸ້ນ. ແລ້ວຫຼາຍແລ້ວເນາະ ເລີ່ມແບບສົມບູນແບບແລ້ວຫັ້ນ. ຕຶກອາຄານສ້າງໃໝ່ຫຼາຍ ຢູ່ໃນເຂດເມືອງສີໂຄດຕະບອງນີ້. ໂອ້ ນີ້ເຂົາເຈົ້າເອົາລົດຂຶ້ນ ເອົາລົດນ້ອຍຂຶ້ນ. ນີ້ກໍແປງໄປໃໝ່. ດຽວເລາະລົງໄປທາງນີ້ ກ້ຽວຂຶ້ນມາໃໝ່ ລົງໄປທາງລຸ່ມນີ້ໜ້ອຍໜຶ່ງ. ນີ້ຄືທາງເທິງເປັນໂຮງແຮມ ທາງລຸ່ມນີ້ເຂົາເຈົ້າມາເຊົ່າໄປຢູ່ເປັນແບບນີ້ ເປັນລັອກ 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 ເຊົ່າຂາຍເຄື່ອງຂາຍຂອງໄປ ກໍວ່າກັນໄປ ຢ່າງປະມານນີ້. ຄືເຮົາເບິ່ງໂຕເພິ່ນກຳລັງເຮັດ ກຳລັງສ້າງໃໝ່ຄືດຽວ. ທາງເທິງເປັນໂຮງແຮມ ແຕ່ທາງລຸ່ມມັນເຂົາເຈົ້າມາເຊົ່າເຮັດທຸລະກິດ ເຮັດຮ້ານຂາຍເຄື່ອງບໍ ບໍລິສັດເຊົ່າຢູ່ບໍ ຫຍັງປະມານນີ້. ລົດລາງພາຫະນະຈອດຢູ່ເຂດນີ້ຫຼາຍ ສ່ວນຫຼາຍກໍຂອງຄົນຈີນເຂົາເຈົ້າຮະ ຄັນງາມປານໃດກໍມີເນາະ. ຄັນນີ້ ໂອ້ ຄັກຄັນນີ້ ຄັນສີເຫຼືອງນີ້ເທ່ດີ ຮຳເມີ. ໂອ້ໂຫ ໄປໄດ້ບໍ່ນີ້? ນີ້ແຫຼະທຸກຄົນ ບັນຍາກາດຍາມແລງຢູ່ເຂດຊັງຈຽງ ເຂດເສດຖະກິດຄົນຈີນໃນວຽງຈັນ. ຝົນຕົກໄປໄກບໍ່ໄດ້ ເລີຍມາອັບເດດຂອບເຂດນີ້ໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ໂອ້ ນີ້ເຂົາເຈົ້າເອົາລົດຈົກນ້ອຍຂຶ້ນ ເຈົ້າຈົກແປງນີ້ໄປທາງນັ້ນ ແປງໃໝ່ອັນນີ້. ເຈົ້າຈົກ ເຂົາເຈົ້າແປງແບບນີ້ ເປັນທາງເນາະ. ໂອ້ ວາງທໍ່ນ້ຳໃຫຍ່ເລີຍ ວາງທໍ່ລະບາຍນ້ຳເນາະ. ໃຫຍ່ ເຂົາເຈົ້າເຮັດ ເຮັດແລ້ວພຸ້ນນະ ຈຶ່ງຄ່ອຍມາ. ໂອ້ ສິນຄ້າຈີນນີ້ເຕັມເລີຍ. ຄືຢູ່ທາງເບື້ອງນີ້ຄືກັນນີ້ ເປັນຮ້ານອາຫານ ເຄື່ອງເຕັມໄປອັນນີ້ ອາຫອກອາຫານ ບໍລິສັດເຂົາເຈົ້າມາເຊົ່າຢູ່. ຄົນຈີນໝົດເດ້ ເປັນລັອກເປັນລັອກ. ຜັກກາດເຂົາເຈົ້າຕາກ ເຮັດເມນູອາຫອກອາຫານ. ທາງນີ້ກໍຄືດຽວຮ້ານອາຫານຄືກັນ. ທາງນັ້ນເປັນໂຮງແຮມທີ່ກຳລັງເຮັດ ກຳລັງສ້າງ. ບັນຍາກາດທຸກຄົນເອີຍ ຕົວນີ້ທັບມ້າງໝົດແລ້ວເນາະ ຮ້ານເຟີນີເຈີ ເຟີນີເຈີຢູ່ນີ້ ເປັນເດີ່ນກວ້າງເລີຍບັດນີ້. ຕອນນັ້ນມີຮ້ານຂາຍອັນກົນຈັກໜັກຢູ່ນີ້ ແຕ່ເຂົາເຈົ້າຍ້າຍໝົດລະ ມ້າງອອກລະ. ຍາມແລງ ຊັງຈຽງ ວຽງຈັນ. ພຸ້ນນະ ຕຶກອາຄານເຂົາເຈົ້າເນາະ. ມີຕຶກບັກໃຫຍ່ໆ. ໂຊນເຂົ້າໄປຕົວນີ້ນີ້ຂາຍຂອງກິນ ຕົວນີ້ເຂົ້າໄປ ອາຫານລາວ ອາຫານອີ່ຫຍັງປະມານນີ້ ອາຫານລາວກໍມີ ອາຫານຈີນກໍມີ ປະປົນດຽວຢູ່ໃນ ແລ້ວແຕ່ຈະເລືອກກິນແບບໃດ. ໂອ້ ນີ້ເຂົາເຈົ້າ ພະນັກງານຂາຍລຳໂພງ ຂາຍເຄື່ອງສຽງ. ເລາະເບິ່ງຍາມແລງ ນີ້ກໍແລ້ວຫຼາຍລະ. ອີກບໍ່ດົນກໍ ຖ້າເຂົາເຈົ້າເຮັດແລ້ວແລ້ວ ໂອ້ ຄົນຈະເຂົ້າມາຫຼາຍນະ ມາເລາະມາທ່ຽວ ມານອນ ມາພັກມາເຊົາ ມາຫຍັງຕ່າງໆໄປຫັ້ນແຫຼະ. ໄປທາງນີ້ກ່ອນ ແລ້ວຈຶ່ງກ່ຽວມາດ້ານນີ້. ອັນນີ້ພະນັກງານຍາມເຂົາເຈົ້ານີ້ ເຂົາເຈົ້າຝຶກອົບຮົມເອົາເລີຍ ປ້ອງກັນເຂົາເຈົ້າຢູ່. ບາງບ່ອນບາງຈຸດກໍເອົາອັນນັ້ນມານະ ແບບເອົາອັນນ່າ ປະຈຳບໍລິສັດມາ. ອັນນີ້ມີບ່ອນຝາກລົດຈັກລົດຫຍັງ ກໍຂີ່ເຂົ້າມາທາງນີ້. ເຂົ້າມານີ້ຍັງມີຮ້ານຄ້າມີຫຍັງ. ລຽນໄປເອົານີ້ ເຄື່ອງໃຊ້ ພັດຕາຄານ ແລະ ໂຮງແຮມ. ເປັນບໍລິສັດຄົນຈີນມາເຊົ່າຢູ່ເນາະ. ເປັນລັອກ ເປັນລັອກ ເປັນລັອກ. ໂອ້ ເຂົາເຈົ້າ ຮ້ານລຽນຮ້ານ ຄົນໃສ່ມາແບບມາບໍລິການແບບພຽງພໍນະ. ແທ້ຈິງກໍຄົນເຂົາເຈົ້າມາບໍລິການເຂົາເຈົ້າເອງເດ້ ຄືຮ້ານອາຫອງອາຫານຫຍັງປະມານນີ້ ມີແຕ່ຄົນຈີນມາກິນ. ຄົນລາວເຮົານີ້ມັນສ່ວນຫຼາຍມັນຈະມີຢູ່ ແຕ່ວ່າບໍ່ຫຼາຍຫັ້ນນະ. ສ່ວນຫຼາຍກໍມີແຕ່ຄົນຈີນມາຢູ່ມາກິນ ມານອນ ມາຫຍັງໄປປະມານນີ້. ກ່ຽວກັບໄປທາງເບື້ອງຫຼັງເຮົາພຸ້ນເດ້ບັດນີ້. ນີ້ເປັນພາບບັນຍາກາດສົດໆ ຢູ່ເຂດເສດຖະກິດຄົນຈີນໃນວຽງຈັນເນາະ. ອັບເດດແລງມື້ນີ້ ວັນທີ 27 ເດືອນ 6 2025. ເຮົາກໍຈະມາອັບເດດໃຫ້ທຸກຄົນໄດ້ເບິ່ງເລື້ອຍໆຫັ້ນແຫຼະ. ຢ່າລືມກົດຕິດຕາມໄວ້ ຖ້າທ່ານໃດຍັງບໍ່ທັນຕິດຕາມຊ່ອງເຮົາ. ລົດຈັກໄຟຟ້ານີ້ກໍຫຼາຍເນາະ. ຫຼາຍຫຼາຍ. ລົດຈັກໄຟຟ້ານີ້ສ່ວນຫຼາຍຈະເປັນຂອງຈີນເດ້. ໂອ້ ຕົວນັ້ນທາງໜ້າເຂົາເຈົ້າຕໍ່ຂຶ້ນອີກຫວາ. ນີ້ບ່ອນເປັນເສົາ ເປັນເສົາ ຕໍ່ຂຶ້ນອີກເດ້. ທຳອິດມັນມີແຕ່ສອງ ສີ່ ຫົກຊັ້ນ ຕໍ່ຂຶ້ນອີກ. ເມື່ອກີ້ເຮົາອອກມາທາງນີ້ ນີ້ເຮົາໄປທາງນີ້ຕໍ່ບັດນີ້. ຈະຖືກອາຄານສູງໆທັງນັ້ນແຫຼະ ຢູ່ເຂດນີ້ ຂຶ້ນມາໃໝ່. ເບິ່ງລົດຈອດຢູ່ເຂດນີ້ຂອງຄົນຈີນສ່ວນຫຼາຍ. ນີ້ເຂົາເຈົ້າຕໍ່ຂຶ້ນອີກທຸກຄົນ ເຫັນບໍ່? ບ່ອນເຂດເຫຼືອງໆ. ສ່ວນໄອທີມັນມາຕົວນີ້ ໃນນີ້ເຕັມເລີຍ ເຄື່ອງໂທລະສັບ ໂທລະສັບ ໄອຖອກ ໄອທີ. ອໍ ຕໍ່ຂຶ້ນອີກເນາະ ມີໂຮງແຮມ ແຮມ ຮ້ານອາຫານ ຮ້ານຄ້າ ບຸບເຟຈີນກໍມີນີ້. ອໍ ເຂົາເຈົ້າຕໍ່ຂຶ້ນອີກແບບນັ້ນໄດ້ເນາະ. ອັນນີ້ໂຮງແຮມນີ້ເປີດແລ້ວ ອັນນີ້ກໍໄດ້. ໂອ້ ເຂົາເຈົ້າເອົາເຫຼັກຕໍ່ຂຶ້ນແບບນັ້ນເນາະ ເອົາເຫຼັກແບບນີ້ຕໍ່ຂຶ້ນອີກ. ໂອ້ ມັນຕໍ່ໄດ້ເນາະ ໃຫ້ມັນສູງພຽງຕົວນີ້ເດ້. ຕໍ່ຂຶ້ນອີກ ໜຶ່ງ ສອງ ສາມ ສີ່ຊັ້ນ. ຕົວເກົ່າມັນມີ ສອງ ສີ່ ຫົກ ສອງ ສີ່ ຫົກຊັ້ນ ຕໍ່ຂຶ້ນອີກສີ່ຊັ້ນ. ໃຊ້ເຫຼັກແບບນີ້ຕໍ່ເນາະ. ເຈົ້າໄປ ໂອ້ ຍາວໄປພຸ້ນ. ລົງໄປທາງນີ້ໜ້ອຍໜຶ່ງ ຄ່ອຍເລາະເບິ່ງນີ້ແຫຼະ. ອໍ ໃຊ້ເຫຼັກແບບນີ້ໜາເດ້ ເຫຼັກເຂົາເຈົ້າມາຕໍ່ຂຶ້ນ. ເລື່ອງກໍ່ສ້າງນີ້ໄວ້ໃຈຈີນ. ໃບ. ໂອ້ ນີ້ແຕ່ກ່ອນບໍ່ໄດ້ມີເດ້ ເຂົາເຈົ້າເອົາມາຂາຍໃໝ່ເນາະ ຂາຍເປັດຂາຍໄກ່. ທາງລຸ່ມນີ້ກໍຂາຍເປັດຂາຍໄກ່ຄືກັນ. ດຽວເຮົາເລາະລົງໄປຈຶ່ງກ່ຽວຂຶ້ນມາ. ໂອ້ ນີ້ມັນທໍ່ນ້ຳວ່າທໍ່ຫຍັງເຂົາເຈົ້ານີ້. ໂອ້ ອ່າງນ້ຳທີ່ນີ້ ອັນນີ້ ແລ້ວກໍກ່ຽວລົງມານີ້ ທໍ່ບັກໃຫຍ່ເນາະ. ຂີ່ລົງໄປລຸ່ມແລ້ວກ່ຽວຂຶ້ນມາ ແລ້ວກໍໄປທາງຫຼັງເຮົາ ມາເຊາະເລາະເບິ່ງໂຊນນີ້. ໂຊນນີ້ເຂົາເຈົ້າຂາຍອັນນ່າ ຂອງຢູ່ຂອງກິນ ແບບອາຫານແບບຕະຫຼາດນະ ຂາຍຜັກຂາຍໝີ່ ຂາຍເປັດຂາຍໄກ່ ອາຫານທະເລາະທະເລມີເນາະຢູ່ນີ້. ຍາມແລງ ເຂດເສດຖະກິດຄົນຈີນໃນວຽງຈັນ. ລາຍການອາຫານຈີນເຕັມ ຫຼາຍແນວເດ້. ຜູ້ຄົນໄປໆມາໆນີ້ກະ ສ່ວນຫຼາຍກໍຈະເປັນຄົນຈີນເອງເນາະ ຢູ່ຂອບເຂດນີ້. ເປັນຮ້ານລັອກເປັນລັອກ ລັອກເປັນລັອກແບບນີ້. ກິດຈະການຫ້າງຮ້ານເຂົາເຈົ້ານີ້ ມີທຸກແນວ ເຮັດເປັນບໍລິສັດກໍມີ ເຮັດເປັນແບບຮ້ານຄ້າ ຮ້ານຂາຍອາຫານການກິນແມ່ນຫຍັງຕ່າງໆ. ຄົນໄວໜຸ່ມກໍມີ ອາຍຸຫຼາຍກໍມີ ທີ່ເຂົາເຈົ້າມາເຮັດວຽກເຮັດງານຢູ່ບ້ານເຮົາ ຄົນຈີນ. ໄປທາງໜ້າລະລ້ຽວກັບແລ້ວ ລ້ຽວກັບໄປທາງຫຼັງເຮົາພຸ້ນລະເດ້. ຮ້ານອາຫານສາມຢ່າງ ນີ້ເປັນຮ້ານອາຫານເນາະ. ຍັງອີກບ່ອນນີ້ຍັງດິນວ່າງຢູ່ນີ້ ອີກບໍ່ດົນແລ້ວນີ້ ບ່ອນປ່າຂຽວໆນີ້. ໂຕນີ້ຕໍ່ອອກມາ ຄົນກິນຫຼາຍລະ ຕອນນັ້ນບໍ່ມີບ່ອນນັ່ງ. ຮ້ານນີ້ຂະຫຍາຍຍາວມາພີ້ອີກ ຍາວກວ່າເກົ່າ ຍາວຮອດພີ້. ແຕ່ກ່ອນຮອດແຕ່ບ່ອນນີ້ນີ້ເນາະ ຮອດແຕ່ນີ້ ມັນຂະຫຍາຍຍາວອອກໄປພຸ້ນ ກັບໄປທາງນັ້ນລະ. ເອາະ ກ່ຽວໄປທາງຫຼັງພຸ້ນແລ້ວບັດນີ້. ພາເລາະເນາະ ເຂດເສດຖະກິດຄົນຈີນໃນວຽງຈັນ. ຮ້ານຄ້າເຂົາເຈົ້ານີ້ ຮ້ານລຽນຮ້ານ ຮ້ານລຽນຮ້ານ ພະນັກງານເຂົາເຈົ້າກໍຄົນລາວເຮົານີ້ແຫຼະ. ເລາະເບິ່ງເລາະຊົມບັນຍາກາດເລື້ອຍໆ. ມື້ໜ້າແມ່ນມາຕອນກາງຄືນທຸກຄົນ. ຕອນກາງຄືນບັນຍາກາດຈະເປັນຈັ່ງໃດຫັ້ນ? ເຂດເສດຖະກິດຄົນຈີນໃນວຽງຈັນ. ຄົນຈີນນີ້ພົນລະເມືອງເຂົາເຈົ້າຫຼາຍເນາະ ກະແຈກກະຈາຍໄປທົ່ວໂລກ ບໍ່ວ່າມາແຕ່ລາວເຮົາເດ້ ໄປທົ່ວທຸກປະເທດ. ຢູ່ລາວເຮົານີ້ ເຂົາເຈົ້າຫາກໍເຂົ້າມາຫວ່າງໃດໜຶ່ງນະ ບໍ່ໄດ້ວ່າດົນເນາະ. ແຕ່ວ່າຄືປະເທດໄທນີ້ ໂອ້ ເຂົາເຈົ້າໄປຢູ່ດົນແລ້ວ ປະເທດໄທ ແຖວອັນນ່າ ແມ່ນຫຍັງເກາະ ເຂົາເຈົ້າເອີ້ນເຍົາວະລາດວ່າທຸກຄົນ. ອັນນັ້ນຄົນຈີນໄປຢູ່ຫຼາຍເລີຍ. ບາງຄົນເຂົາເຈົ້າ ສ່ວນຄົນໄທ ຄົນຈີນເຊື້ອສາຍໄທແລ້ວ ຫຼາຍແລ້ວເນາະ ເປັນຄົນຈີນເຊື້ອສາຍໄທ. ແຕ່ວ່າຄົນລາວເຮົານີ້ຍັງບໍ່ນັ້ນປານໃດ ຫາກໍເຂົ້າມາ ເຂົາເຈົ້າຫາກໍເລີ່ມເຂົ້າມາ ບໍ່ໄດ້ວ່າງບໍ່ດົນມານີ້ຊື່ໆນະ ແຕ່ວ່າກະນັບມື້ຫຼາຍຂຶ້ນຄືກັນເນາະ. ວ່າງຈັກປີມານີ້ເດ້ ບໍ່ທັນ 10 ປີມານີ້ໄດ້ ໜ້າຈະໄດ້ປະມານນີ້ແຫຼະທຸກຄົນ ທີ່ຄົນຈີນເຂົາເຈົ້າເຂົ້າມາ. ແຕ່ວ່າເຂົ້າມາຫຼາຍນີ້ ມົງປະມານ 5 ປີມານີ້ ເປັນຮ້ານເປັນບໍລິສັດເຂົາເຈົ້າ ອັນນີ້ເປັນບໍລິສັດພ້ອມໂຮງແຮມພ້ອມເລີຍ ເຮັດຫຼາຍຢ່າງເລີຍເຂົາເຈົ້າ. ມີໂຮງແຮມຍັງບໍ່ພໍ ຍັງມີບໍລິສັດນັ້ນບໍລິສັດນີ້. ອັນນີ້ມິນິມາດຫົງຍຶນ ທາງເທິງເປັນໂຮງແຮມ ແຕ່ວ່າທາງລຸ່ມເປັນຮ້ານມິນິມາດ ເປັນລັອກເປັນລັອກ ເຂົາເຈົ້າເຊົ່າຢູ່. ເທິງເປັນໂຮງແຮມ ທາງລຸ່ມມີຄົນມາເຊົ່າຢູ່ຕ່າງຫາກອີກ ເປັນລັອກເປັນລັອກເປັນລັອກໄປ ກິດຈະການໃຜກິດຈະການມັນແຫຼະ. ເຂົາເຈົ້າເຊົ່າຢູ່ແບບນີ້ແຫຼະ. ກຳລັງເຮັດ. ທຸກຄົນເອີຍ ອັບເດດໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ທາງໜ້ານີ້ກໍແມ່ນອີກຈຸດແຕ່ເກົ່າລະ ແຕ່ວ່າທາງຫຼັງບ່ອນເຮົາເລາະມາເມື່ອກີ້ມັນເຮັດໃໝ່ເນາະ. ອັນນີ້ແຕ່ກ່ອນເປັນເຂດນັ້ນຊື່ໆ ແຕ່ຕອນນີ້ເຂົາເຈົ້າມາເຮັດເປັນອັນນັ້ນລະ ຕອນນີ້ເຮັດເປັນປູຄອນກຣີດນີ້ໃສ່ນະ ແປງເປັນທາງຫຼວງ. ນີ້ກໍໜ້າຈະເປັນເດີ່ນສອດອອກໄປທາງນັ້ນພຸ້ນຕິ ຕາມເບິ່ງ. ກຳລັງເຮັດ ກຳລັງສ້າງ ກຳລັງພັດທະນາ ໂດຍນັກລົງທຶນຈີນເຂດນີ້ ເຂົາເຈົ້າມາຢູ່ມາສ້າງມາຄ້າມາຂາຍຢູ່ບ້ານເຮົາ ນັບມື້ຫຼາຍຂຶ້ນ ຖືວ່າເປັນດີເນາະ. ບາງຄົນກໍເອົາລູກເອົາ ຕົວນີ້ເປັນຫໍພັກເຂົາເຈົ້າ ສີ່ຫ້າຊັ້ນ. ບາງຄົນກໍເອົາເມຍຄົນລາວ ຫຼາຍເດ້ ຄົນທີ່ເຂົາເຈົ້າມາເອົາເມຍລາວເຮົາ. ນີ້ເຮົາລ້ຽວໄປທາງນັ້ນ ປະມານນັ້ນແຫຼະ. ແຕ່ວ່າຄົນຜູ້ສາວຈີນເອົາບ່າວລາວນີ້ບໍ່ເຫັນ ສ່ວນໜ້ອຍ ບໍ່ເຫັນນະ ບໍ່ສັງເກດບໍ່ເຫັນ. ສ່ວນຫຼາຍຈະມີແຕ່ຄົນຜູ້ຊາຍເອົາຜູ້ຍິງຄົນລາວຫຼາຍ ແຕ່ຜູ້ຍິງຄົນຈີນເອົາຜູ້ຊາຍຄົນລາວນີ້ບໍ່ເຫັນ ບໍ່ເຫັນ ເຮົາສັງເກດບໍ່ເຫັນ. ມັນກໍໜ້າຈະມີຢູ່ຫັ້ນແຫຼະ ແຕ່ວ່າມັນບໍ່ຫຼາຍ ຄືເຂົາເຈົ້າມາເອົາເມຍລາວນີ້ ຜູ້ຊາຍມາເອົາເມຍລາວນີ້. ບາງຄົນເຂົາເຈົ້າກໍເອົາແບບເອົາເຮັດທຸລະກອກທຸລະກິດແມ່ນຫຍັງປະມານນີ້ໄປຮະ ບາງຄົນກໍໄດ້ ແບບເອົາເມຍຄົນລາວແລ້ວເຮັດທຸລະກອກທຸລະກິດຫັ້ນນະ. ໂອ້ ເຂົາເຈົ້າໃສ່ອັນນີ້ໃໝ່ ໃສ່ກັນຂະໂມຍ ກັນປ່ອງຢ້ຽມ ຕິດເສີມໃສ່ເດ້. ໃສ່ຕາໜ່າງເຫຼັກແບບນັ້ນ ມົບໃສ່ບ່ອນປ່ອງຢ້ຽມ. ທາງໜ້ານີ້ເລາະອອກເຂດຫຼັງຊັງຈຽງແລ້ວເດ້. 20 ປາຍນາທີແລ້ວທຸກຄົນເນາະ ຄລິບວິດີໂອນີ້. ໂອ້ ໝາກອັນນີ້ ເລາະມາຈົນອອກດ້ານຫຼັງຊັງຈຽງແລ້ວບັດນີ້. ວ້າ ຫຼາຍທຸກຄົນເອີຍ ຄົນຈີນມາດຳລົງຊີວິດຢູ່ບ້ານເຮົານີ້ ຄ້າຂາຍແມ່ນຫຍັງຕ່າງໆ. ຄົນລາວເຮົາມາເຮັດວຽກເຮັດການເຂົາກໍຫຼາຍ. ໂອ້ ເລາະໄປທາງແຄມຂອງບໍ່ທຸກຄົນ? ນີ້ອອກໄປແຄມຂອງເນາະ ບໍ່ໄກເດ້. ມີ FC ທ່ານໜຶ່ງ ໂອ້ ເພິ່ນເມັ້ນອັບເດດເບິ່ງໂຮງແຮມແຄມຂອງເດ້ວ່າຊັ້ນ. ເຮົາກໍຫາກໍອັບເດດນີ້ເດ້. ແຕ່ວ່າອັບເດດອີກກໍດີເນາະ ອັບເດດເລື້ອຍໆ. ເຮົາຢູ່ຂອບເຂດນີ້ເດ້. ຂາຍເລກຂາຍຫວຍ. ທາງໜ້ານີ້ກໍໂຮງແຮມເອຫົວ ເອຫົວ ແມ່ນບໍ່? ແລ້ວຫຼາຍແລ້ວເດ້ ຕິດແອໝົດເນາະ ຫ້າຊັ້ນ. ທາງລຸ່ມເຂົາເຈົ້າເຮັດເປັນລັອກເປັນລັອກແບບນັ້ນນີ້ ໃຫ້ຄົນມາເຊົ່າ ແຕ່ທາງເທິງເປັນບ້ານພັກ ຫ້ອງພັກ ເປັນໂຮງແຮມ. ອັນນີ້ເປັນບໍລິສັດຂົນສົ່ງສາກົນເດ້ ດອກໄຟກໍບໍ່ແປງຈັກເທື່ອ. ນີ້ແມ່ນແບບນີ້ຢູ່ດົນແລ້ວເຂົາເຈົ້າເຮັດ. ທາງຫຼັງນີ້ສອດອອກຖະໜົນອັນນີ້ໄປແລ້ວ ຖະໜົນສຸພານຸວົງ. ອັນນີ້ກໍຈະເປັນຮ້ານຂອງຄົນຈີນ ຮ້ານອາຫານ. ທາງນີ້ໂຮງແຮມ ໂຕນີ້ໜ້າຈະເປັນໂຮງແຮມຄົນລາວເຮົາບໍ່ ຖັດຈາກຫຼັງນີ້ໄປ. ແຕ່ວ່າຢູ່ນີ້ມັນຄ້າຍໆຄືກັນເລີຍ ໂຕນີ້ ຕຶກໂຕນີ້ກັບໂຕນີ້ນະ ເຊື່ອມຢູ່ບໍ່? ໂອ້ ຄົນລະເຈົ້າຂອງ ມັນມີກຳແພງຂັ້ນ. ແຕ່ວ່າໂຮງແຮມນີ້ອອກໝວດແບບນີ້ ປະໄວ້ສ້າງດົນລະ. ໂອ້ ອັນນີ້ຮ້ານຄົນຈີນເດ້ ພາສາຈີນເຕັມ. ນີ້ແລ່ນຊື້ທາງໜ້າກໍສອດໃສ່ແຄມຂອງແລ້ວເນາະ. ໄປເບິ່ງທາງໜ້າ ໄປເບິ່ງນ້ຳຂອງມື້ນີ້ ເພາະວ່າມັນຈະຂຶ້ນບໍ່ ນ້ຳຂອງຂຶ້ນບໍ່ ແມ່ນຫຍັງປະມານນີ້. ໄປອັບເດດເບິ່ງ. ໂອ້ ລົດຫຼາຍ. ວັດໄຕນ້ອຍ ທົ່ງເຂດນີ້. ຄືນນີ້ເຂດນີ້ນ້ຳຖ້ວມນະ ຄືນນີ້. ອັນນີ້ນ້ຳຖ້ວມ ຂ້ອຍເຫັນເອົາລົງເພຈລົງຫຍັງຫຼາຍໆຢູ່. ໂອ້ ລົດຫຼາຍ ລົດຫຼາຍ. ເບິ່ງໄປທາງນີ້ແມ່ນບໍ່ ໂມງເລີກວຽກເລີກການນຳທັງຫຼາຍ. ຢູ່ທາງໜ້າເຮົາມີເຊເວັ່ນອີເລເວັ່ນເດ້ ທາງໜ້າເຂດບ້ານໜອງປາໄນ. ຈະຂ້າມໄປທາງໜ້າ ສອດໃສ່ແຄມຂອງ. ລົດມາຫຼາຍເວີຍ. ໃຫ້ລົດເຂົາເຈົ້າໄປກ່ອນຊະ. ໂອ້ ລົດມາຫຼາຍ. ອາໂຍ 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 ຄັບ ຄັບ. ໂອ້ ທາງນີ້ກໍມາເດ້ ມາແຕ່ທາງວັດໄຕພຸ້ນທາງນີ້. ໂອ້ ແຖວນີ້ມັນບໍ່ມີແບບເປັນອັນທາງມ້າລາຍ ມີແຕ່ລໍເອົາຜູ້ໃດຊິຂ້າມທາງເນາະ. ເຂົ້າໄປນີ້ແຫຼະ. ເບິ່ງນັ້ນ ໂອ້ ຟ້າຝົນມືດຢູ່ພຸ້ນ. ເຮົາວ່າຊິໄປທາງນັ້ນພຸ້ນເລີຍມື້ນີ້ ແຕ່ວ່າຝົນ ເບິ່ງ ຫຼຽວໄປທາງນັ້ນລະມືດເປັນປະມານນັ້ນ ຢ້ານຝົນຕົກ ກັບໄປມັນຊິນັ້ນແຫຼະ. ເຂົ້າໄປບ້ານນີ້ ໃຫ້ນີ້ລົງໄປທາງນັ້ນ ຂຶ້ນໄປທາງນັ້ນພຸ້ນເນາະ ເປັນບ້ານໜອງປາໄນ. ເຮົາເຂົ້ານີ້ ບ້ານເຮືອນເຂົາເຈົ້າຢູ່ເຂດນີ້. ທາງໜ້າສອດໃສ່ແຄມຂອງແລ້ວ. ອັບເດດເບິ່ງ ເບື້ອງອັນຂວາມືເຮົາເປັນວັດເນາະ. ຊິງ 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 ລົດມາບໍ່ ອ່ອນ ອ່ອນ. ນີ້ກໍເປັນທາງພຸ້ນ ທາງນີ້ກໍໄປພຸ້ນ ເຮົາໄປທາງນີ້. ໝາບໍ່ເຫົ່າແທ້ບໍ່? ອ້າ ປ່າກ້ວຍຄັກເວີຍ. ຍັງມີເຮືອນລາວນັ້ນຢູ່ເດ້ ເຮືອນໄມ້ຊົງລາວຢູ່. ຊອກເບິ່ງຍາກແລ້ວເດ້ຍາມນີ້ ນັບມື້ນັບ ທະຍອຍແບບເຮັດເຮືອນໃໝ່ໄປເລີຍລະ. ໂອ້ ນີ້ມີປ່າໄມ້ບົງ ຕົ້ນໄມ້ບົງ ຕົ້ນນີ້ຕົ້ນຂາມນີ້ອາຍຸຫຼາຍປີລະ ຕົ້ນຕໍ່ໄປຕົ້ນໝາກນ້ຳນົມ. ໂອ້ ມີປາຊິເຫັນເບິ່ງ ມັນຂຶ້ນມາ ຝົນຕົກແລ້ວບໍ່? ອ້າ ສອດໃສ່ແຄມຂອງແລ້ວບັດນີ້. ໂອ້ ຝົນມັນຊິບໍ່ຕົກບໍ່? ທາງນີ້ກໍໄປພຸ້ນແຫຼະ ຂຶ້ນໄປທາງສີໄຄເກົ້າລ້ຽວພຸ້ນແຫຼະ. ໂອ້ ມັນຂຶ້ນໃນນ້ຳຂອງນີ້ທຸກຄົນນີ້ ຂຶ້ນເດ້ ຢ່າວ່າບໍ່ຂຶ້ນເດ້. ແຕ່ກ່ອນອັນນີ້ບໍ່ໄດ້ມີເດ້ ມັນຂຶ້ນມາ ຂຶ້ນຫຼາຍເດ້ ນ້ຳຂອງຂຶ້ນຫຼາຍເດີທຸກຄົນເອີຍ. ຖ້າເຂົາເຈົ້າບໍ່ຕັນເຂື່ອນຢູ່ພຸ້ນແຮ່ງຂຶ້ນຫຼາຍກວ່ານີ້. ອັນນີ້ຍັງ ມັນໄຫຼມາຕາມຫ້ວຍ ຮອກຫ້ວຍໂຕທີ່ບໍ່ນັ້ນ. ນີ້ໂຮງແຮມທາງໜ້າແລ້ວ ປະມານນັ້ນລະທຸກຄົນເອີຍ. ອັບເດດມື້ນີ້ນະ. ໂອ້ ເຢັນດີເວີຍ. ຝົນຫາກະເຊົານີ້ນະ. ຕົວໜັງສືສີແດງທີ່ເຮົາມັກເຫັນຄົນຈີນເຂົາເຈົ້າໃສ່ຫຼຽນສຳລັບ ມັນເປັນຍັນເຂົາເຈົ້າທຸກຄົນ ເປັນແບບ ບໍ່ແມ່ນຍັນນະ ເປັນແບບເຂົາ ຄັນທີ່ເຮັດໂຄງສ້າງມັນແລ້ວ ເຂົາເຈົ້າຈະຕິດໜັງສືສີແດງ ເປັນພິທີຂອງເຂົາເຈົ້ານະ. ແລ້ວຈຶ່ງເຮັດຕໍ່ແບບນັ້ນນະ ມັນເປັນທາງນັ້ນເຂົາເຈົ້າ. ສັງເກດເບິ່ງຕຶກຂອງຄົນຈີນເຮັດນີ້ ຖ້າເຮັດໂຄງນອກໂຄງສ້າງມັນແລ້ວໝົດແລ້ວ ເຂົາເຈົ້າຈະຕິດຕົວໜັງສືສີແດງໃສ່ເປັນຕົວຍາວໆ ເປັນເສັ້ນ ເປັນຍາວໆ ຍາວໆ ຍາວໆ ໃສ່ຫຼາຍໆ. ຫຼາຍຄົນກໍໜ້າຈະເຫັນເນາະ ເຮົາເຄີຍຖ່າຍຫຼາຍໆຢູ່ ເຈົ້າເຮັດແບບເປັນການ ເອີ້ນວ່າຈັ່ງໃດວະ ເອີ້ນວ່າເປັນຜົນສຳເລັດການສ້າງຕຶກສູງ ແມ່ນຫຍັງປະມານນີ້ຫັ້ນແຫຼະ. ງາມຢູ່ໂຮງແຮມໂຕນີ້ ໂໝດເຂົາເຈົ້າເນາະນີ້. ເຮົາເບິ່ງຈາກຮູບຊົງ ຮູບພາບຈຳລອງເຂົາເຈົ້າ ແລ້ວປະມານນີ້ລະ. ນີ້ແຫຼະທຸກຄົນ ອັບເດດໃຫ້ທຸກຄົນໄດ້ເບິ່ງໃນມື້ນີ້. ນ້ຳຂອງນີ້ຂຶ້ນຫຼາຍ ນ້ຳຂອງ. ເບື້ອງນັ້ນເປັນຝັ່ງໄທ ພາກເໜືອຂອງໄທ ສີຊຽງໃໝ່ບໍ? ຈັງຫວັດສີຊຽງໃໝ່ ອຳເພີສີຊຽງໃໝ່ ແມ່ນຫຍັງປະມານນີ້ແຫຼະ. ເຮົາຍັງບໍ່ເຂົ້າໃຈ. ໂອ້ ໂຮງແຮມໂຕນີ້ເຂົາທັບໃໝ່ແລ້ວເດ້ນີ້ ຂອງວິວນີ້ໜ້າຈະມີເຈົ້າຂອງໃໝ່ມາປັບປຸງບໍ່ນີ້ເນາະ. ເຈົ້າອະນາໄມແຫຼະ ເຈົ້າອະນາໄມແຖວເດ້. ໜ້າຈະມີການເປີດນຳໃຊ້ແລ້ວເດ້. ຄົນຈີນບໍ ຄົນລາວ ລໍຕິດຕາມຕໍ່ຕອນຕໍ່ໄປນຳດຽວ. ອັບເດດໃຫ້ທຸກຄົນໄດ້ເບິ່ງເນາະ ທຸລະກິດຂອງເຂົາເຈົ້າມາເຮັດມາສ້າງ. ນີ້ແຫຼະທຸກຄົນ ແຄມຂອງ. ໂອ້ ເຢັນດີຂະໜາດ. ໂອ້ ສວນນີ້ທຸກຄົນ ເຂົາເຈົ້າເຮັດສວນຢູ່ນີ້ ເຂົາເຈົ້າອອກກຳລັງກາຍຢູ່ລຸ່ມ. ຄັນຖ້າຜູ້ໃດມາພັກຢູ່ນີ້ນີ້ວິວດີ ເບິ່ງນ້ຳຂອງເນາະ ບໍ່ໄດ້ໄກຈາກຈຸດແລນມາກຂອງວຽງຈັນປານໃດ ເພາະວ່າຫ່າງຈາກຈຸດນີ້ໄປທາງໜ້າເຮົາຮອດເຂດສວນເຈົ້າອະນຸວົງ ກໍຈະເປັນເຂດແລນມາກຈຸດທ່ອງທ່ຽວຂອງນະຄອນຫຼວງວຽງຈັນຫັ້ນນະ ເຂດເມືອງຈັນທະບູລີ. ເຂດນີ້ຍັງຂຶ້ນກັບເຂດເມືອງສີໂຄດຕະບອງ ເຂດນີ້ ໄຂບ້ານສີຖານລົງມາເນາະ ໄຂບ້ານສີຖານມາທາງຫຼັງເຮົານີ້ຈະເປັນເມືອງສີໂຄດຕະບອງຢູ່ ແລ້ວໄຂບ້ານວັດຈັນໄປທາງນັ້ນຈະເປັນເຂດເມືອງຈັນທະບູລີເນາະ ຫຍັງປະມານນີ້. ອໍ ທາງນັ້ນປະມານນັ້ນ. ເອົາ ປະມານນີ້ເດີທຸກຄົນ ຄລິບວິດີໂອນີ້ນະ. ຂອບໃຈທຸກທ່ານທີ່ເຂົ້າຕິດຕາມຮັບຊົມເນາະ. ພົບກັນໃໝ່ໃນຄລິບວິດີໂອຖັດໄປ. ຄລິບນີ້ເຮົາມາຖ່າຍປະມານນີ້ລະ ເຂດທາງໜ້າຫາກະຖ່າຍ. ເອົາ ພົບກັນໃໝ່ທຸກຄົນ ສະບາຍດີ.